ພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ ຮ່ວມກັບສະມາຄົມຜູ້ລ້ຽງ ແລະ ພັດທະນາສາຍພັນງົວບາລາມັນແຫ່ງປະເທດລາວ ໄດ້ຈັດງານຕະຫຼາດນັດສົ່ງເສີມການລ້ຽງງົວ ແລະ ປຸງແຕ່ງຜະລິດຕະພັນຊີ້ນງົວ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ເດີ່ນສະໜາມກິລາຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ ໃນວັນທີ 16 ຕຸລາ 2025 ໂດຍການເຂົ້າຮ່ວມຂອງທ່ານ ແສງອະລຸນ ສຸລິຍະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ, ທ່ານ ວຽງຄຳ ສີຫາໂຄດ ເລຂາພັກເມືອງໄຊທານີ, ມີຫົວໜ້າຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ, ຫົວໜ້າກົມລ້ຽງສັດ ແລະ ການປະມົງ, ປະທານ, ຮອງປະທານຄະນະກຳມະການປົກຄອງເມືອງໄຊທານີ, ປະທານສະມາຄົມຜູ້ລ້ຽງ ແລະ ພັດທະນາສາຍພັນງົວບາລາມັນແຫ່ງປະເທດລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ແສງອະລຸນ ສຸລິຍະວົງ ໄດ້ລາຍງານ ແລະ ກ່າວເປີດງານຕະຫຼາດນັດວ່າ ການລ້ຽງງົວເປັນສິນຄ້າຢູ່ນະຄອນຫຼວງວຽງຈັນ ແມ່ນມີການຜັນຂະຫຍາຍຕາມເນື້ອໃນຈິດໃຈຂອງມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ທີ່ນອນໃນແຜນງານຄ້ຳປະກັນສະບຽງອາຫານ ແລະ ແຜນງານຜະລິດເປັນສິນຄ້າຂອງນະຄອນຫຼວງວຽງຈັນ ກໍຄືກະຊວງກະສິກຳ ແລະ ສິ່ງແວດລ້ອມ ໃຫ້ບັນລຸຕາມແຜນ. ປັດຈຸບັນການລ້ຽງງົວຢູ່ນະຄອນຫຼວງວຽງຈັນມີງົວທັງໝົດ 140,500 ກວ່າໂຕ, ໃນນັ້ນລ້ຽງແບບຄອບຄົວມີ 134,000 ກວ່າໂຕ, ກວມເອົາ 93 ສ່ວນຮ້ອຍ ແລະ ການລ້ຽງແບບເປັນຟາມມີ 108 ຟາມ, ມີງົວທັງໝົດ 10,000 ກວ່າໂຕ. ສຳລັບຈຸດປະສົງຂອງການຈັດງານຕະຫຼາດນັດສົ່ງເສີມການລ້ຽງງົວ ແລະ ປຸງແຕ່ງຜະລິດຕະພັນຊີ້ນງົວ ເພື່ອເປັນການຊຸກຍູ້ສົ່ງເສີມການລ້ຽງງົວເປັນສິນຄ້າ, ຕິດພັນກັບການປຸງແຕ່ງ ແລະ ການຕະຫຼາດ, ເພື່ອເປັນການເຜີຍແຜ່ໂຄສະນາເຕັກນິກການລ້ຽງງົວ ແລະ ເຕັກນິກການປຸງແຕ່ງຜະລິດຕະພັນຊີ້ນ ໃຫ້ຊາວກະສິກອນ, ນັກສຶກສາ ແລະ ໃຫ້ປະຊາຊົນ, ທັງເປັນການເປີດໂອກາດໃຫ້ຜູ້ທີ່ມີແນວພັນງົວທີ່ດີ ນຳມາວາງສະແດງໃຫ້ປະຊາຊົນຜູ້ປະກອບການໄດ້ເຫັນ ແລະ ສາມາດເຂົ້າເຖິງແນວພັນງົວທີ່ດີ. ຈຸດປະສົງການຈັດງານໃນມື້ນີ້ ກໍແມ່ນພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ໄດ້ຮ່ວມກັບສະມາຄົມລ້ຽງງົວ ແລະ ປັບປຸງສາຍພັນງົວບຣາມັນແຫ່ງປະເທດລາວ ໄດ້ຮ່ວມກັນຈັດງານວາງສະແດງການລ້ຽງງົວເພື່ອເປັນສິນຄ້າ ຢູ່ນະຄອນຫຼວງວຽງຈັນຂອງເຮົານີ້. ສະນັ້ນ ຂ້າພະເຈົ້າຈຶ່ງຂໍເຊີນຊວນມາຍັງພໍ່ແມ່ພີ່ນ້ອງປະຊາຊົນ ແລະ ບັນດາຜູ້ໃດທີ່ຜູ້ສົນໃຈໃນການລ້ຽງງົວເປັນສິນຄ້າ ກໍໃຫ້ເຊີນຊວນມາແວ່ຊົມ ແລະ ມາເບິ່ງມາຮຽນວິທີການລ້ຽງກັບສະມາຄົມຂອງພວກເຮົາ. ຈະມີພະນັກງານວິຊາການໄດ້ແນະນຳຝຶກອົບຮົມວິທີການລ້ຽງເພື່ອເປັນສິນຄ້າ ເພື່ອເຮັດໃຫ້ການຄ້ຳປະກັນສະບຽງອາຫານຢູ່ທີ່ນະຄອນຫຼວງວຽງຈັນຂອງພວກເຮົາໃຫ້ມີຄວາມໝັ້ນຄົງຖາວອນ ແລະ ກ້າວເຂົ້າໃນການພັດທະນາສາຍພັນງົວ ຈາກສາຍພັນພື້ນເມືອງກາຍເປັນສາຍພັນທີ່ມີນ້ຳໜັກຫຼາຍໆຂຶ້ນເນາະ ແລະ ສາມາດຂາຍເປັນສິນຄ້າ ແລະ ມີເງິນຫຼາຍໆ. ເຈົ້າ ຂໍຂອບໃຈ. ແລະ ງານພວກເຮົານີ້ແມ່ນເລີ່ມແຕ່ວັນທີ 15 ຫາວັນທີ 19. ສະນັ້ນ ຂ້າພະເຈົ້າຕາງໜ້າໃຫ້ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ຂໍເຊີນຊວນຮຽກຮ້ອງມາຍັງບັນດາພໍ່ແມ່ປະຊາຊົນ ແລະ ຊາວກະສິກອນ ຜູ້ທີ່ມີຟາມລ້ຽງແບບຄອບຄົວ ຈົ່ງມາເບິ່ງ ມາຝຶກອົບຮົມ ແລະ ກໍມາຖອດຖອນບົດຮຽນຈາກວິຊາການຂອງສະມາຄົມຂອງພວກເຮົາຫັ້ນ ເພື່ອເຮັດໃຫ້ການລ້ຽງງົວຂອງພວກເຮົາໄດ້ຮັບບາດກ້າວສູງຂຶ້ນໄປເລື້ອຍໆ ແລະ ສາມາດຄ້ຳປະກັນສະບຽງອາຫານທົ່ວນະຄອນຫຼວງວຽງຈັນ. ພາຍໃນງານຄັ້ງນີ້ຍັງມີຫຼາຍກິດຈະກຳ ເປັນຕົ້ນ ການປຸງແຕ່ງອາຫານຈາກຜະລິດຕະພັນຊີ້ນງົວ, ການຈຳໜ່າຍຜະລິດຕະພັນຊີ້ນງົວ, ການຈຳໜ່າຍສິນຄ້າຂອງຊາວກະສິກອນ ແລະ ຜູ້ປະກອບການຕ່າງໆ, ການສະແດງສິລະປະ, ການສຳມະນາເຜີຍແຜ່ເຕັກນິກການລ້ຽງງົວ, ເປີດຮັບສະໝັກຄູ່ຮ່ວມມືໃນການລ້ຽງງົວ, ນັບແຕ່ການລ້ຽງແບບຄອບຄົວ ກ້າວໄປຫາລ້ຽງງົວແບບເປັນຟາມ, ເລີ່ມຈາກການປູກຫຍ້າ, ລ້ຽງງົວທອມ, ການຕັດແຕ່ງ, ປຸງແຕ່ງຜະລິດຕະພັນຈາກຊີ້ນງົວ, ເຊິ່ງງານຕະຫຼາດນັດຄັ້ງນີ້ຈະດຳເນີນໄປຮອດວັນທີ 19 ຕຸລາ 2025 ນີ້.